ສຳມາສຳພຸດທັດສະ ສາທຸ ພຸດທະບູຊາ ມະຫາເຕຊະວັນໂຕ ທຳມະບູຊາ ມະຫາປັນໂຍ ສັງຄະບູຊາ ມະຫາໂພຄະວະໂຫ ເຍນຳຫາກັງອັດສະ ທີຄະລະຕັງ ຫິຕາຍະ ສຸຂາຍະ ຍາວະນິບພານັງໂຫຕຸ ສຸທິນັງ ວັດຕະເມ ທານັງ ທານັງເມ ປາລິສຸດທັງ ອາສັກຂະຍາວະຫັງ ນິບພານະສັງຄະຕັງໂຫຕຸ ທຸຕິຍຳປິ ສຸທິນັງ ວັດຕະເມ ທານັງ ທານັງເມ ປາລິສຸດທັງ ອາສັກຂະຍາວະຫັງ ນິບພານະສັງຄະຕັງໂຫຕຸ ຕະຕິຍຳປິ ສຸທິນັງ ວັດຕະເມ ທານັງ ທານັງເມ ປາລິສຸດທັງ ອາສັກຂະຍາວະຫັງ ນິບພານະສັງຄະຕັງໂຫຕຸ ອະນາຄະເຕກາເລ ພວກຂ້ານ້ອຍທັງຫຼາຍ ເຫັນບໍ່ຢູ່ ມີຄວາມເຫຼື້ອມໃສ ຍິນດີໃນທານ ການໃຫ້ຂອງທັງຫຼາຍເຫຼົ່ານີ້ ບໍ່ຍອມນະ ຂໍໃຫ້ເຖິງຊຶ່ງ ລາວບໍ່ຍອມນະ ຄັນລາວມາຢູ່ເທິງ ສິ້ນໄປ ແຫ່ງອາສະວະ ຄືກອງກິເລດ ເຄື່ອງລອງສັນດານ ນາທານາທານາມິ ອະນຸໂມທາມິ ພວກຂ້ານ້ອຍທັງຫຼາຍ ມີຄວາມເຫຼື້ອມໃສ ຍິນດີໃນທານ ການໃຫ້ຂອງ ຈົ່ງເຖິງຊຶ່ງຄວາມສິ້ນໄປ ແຫ່ງອາສະວະ ຄືກອງກິເລດ ເຄື່ອງລອງສັນດານ ໃນອະນາຄົດຕະການ ພາຍພາກຂ້າງໜ້ານັ້ນດ້ວຍເຖີດ ອິມານິ ຂໍເດຊະ ສ່ວນບຸນກຸສົນ ຜົນນາບຸນ ອັນມີໂພຊະນາອາຫານ ມີຜົນບຸນ ຜົນບຸນ ທັງຫຼາຍເຫຼົ່ານີ້ ທັງຫຼາຍເຫຼົ່ານີ້ ທີ່ພວກຂ້ານ້ອຍທັງຫຼາຍ ເຈົ້າມຸນສັດທາ ເຈົ້າມຸນສັດທາ ຈັນທູ ຈັນທູ ແມ່ຄຳສະໄໝ ພ້ອມດ້ວຍລູກເຕົ້າ ແລະຍາດຕິພີ່ນ້ອງທັງຫຼາຍເຫຼົ່ານີ້ ຈັກຂໍອຸທິດສ່ວນບຸນກຸສົນ ຜົນບຸນ ຄືບໍລິໂພກແລະອາຫານ ພ້ອມທັງເຂົ້າບິນທະບາດ ເຫຼືອເຄື່ອງບໍລິວານທັງຫຼາຍເຫຼົ່ານີ້ ໃຫ້ແກ່ສັບພະສັດທັງຫຼາຍ ທຸກທົ່ວໜ້າ ເບື້ອງບົນ ແຕ່ພົມມະໂລກລົງມາ ເບື້ອງຕ່ຳໃຕ້ ແຕ່ອະເວຈີຂຶ້ນມາ ລວງກວ້າງ ຕະຫຼອດອະນັນຕະຈັກກະວານ ອັນມີບິດາມານດາ ຄູອຸປັດຊາອາຈານເປັນຕົ້ນ ສາມີພັນລະຍາ ບຸດຕາແລະບຸດຕີ ຕະຫຼອດອະນາຍາດທັງຫຼາຍ ແລະສັບພະສັດທັງຫຼາຍທຸກຄົນນາ ຈົ່ງຊວນກັນມາຮັບເອົາບໍລິໂພກແລະອາຫານ ພ້ອມທັງເຂົ້າບິນທະບາດ ແລະເຄື່ອງບໍລິວານທັງຫຼາຍເຫຼົ່ານີ້ ທີ່ພໍ່ຈັນທູ ແລະແມ່ຄຳສະໄໝ ພ້ອມດ້ວຍລູກເຕົ້າ ແລະຍາດພີ່ນ້ອງ ໄດ້ອຸທິດໃຫ້ນີ້ ໃຫ້ມານັ່ງ ພວກເຈົ້າທັງຫຼາຍ ໄດ້ກະທຳເອົາເອງນັ້ນເຖີດ. ຖ້າຫາກວ່າພວກເຈົ້າທັງຫຼາຍ ຫາກໄດ້ຮັບແລ້ວ ຖ້າໄດ້ຄວາມທຸກ ຂໍໃຫ້ພົ້ນຈາກທຸກ. ຖ້າວ່າໄດ້ຄວາມສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານ ໃນອະນາຄົດຕະການເບື້ອງໜ້ານັ້ນເຖີດ. ຂໍເດຊະ ຜົນບຸນກຸສົນ ຜົນບຸນ ຄຸນຫາບໍ່ຕົງ ທັງຫຼາຍເຫຼົ່ານີ້ ອັນມີເຈົ້າມູນສັດທາ ໄດ້ສ້າງກອງອັດຖະ ເຫັນຫຼັງແລ້ວ ທັງສາມກອງນີ້ ທັງສາມກອງນີ້ ໄອ້ໝົດ ຄົນຊື້ກ່ອນ ຄົນຊື້ກ່ອນ ປ່ຽນໄມແດ່ ໄມບໍ່ດັງແລ້ວ ບໍ່ໄດ້ ເພິ່ນວ່າຂອງແທ້ ຂອງແທ້ ອັນມີເຈົ້າມູນສັດທາ ຄືພໍ່ຈັນຊູ ແລະແມ່ຄຳສະໄໝ ແມ່ນາງສົມພານ ພ້ອມດ້ວຍຄອບຄົວ ແລະທ້າວສີບູ ພ້ອມດ້ວຍຄອບຄົວ ແລະທ້າວຄຳພູ ພ້ອມດ້ວຍຄອບຄົວ ແລະທ້າວບຸນຮູ້ ພ້ອມດ້ວຍຄອບຄົວ ແລະທ້າວບຸນຍັງ ພ້ອມດ້ວຍຄອບຄົວ ແລະທ້າວບຸນຍືນ ພ້ອມດ້ວຍຄອບຄົວ ແລະທ້າວບຸນຍົງ ພ້ອມດ້ວຍຄອບຄົວ ພ້ອມດ້ວຍຍາດຕິພີ່ນ້ອງທັງຫຼາຍເຫຼົ່ານີ້ ຈະຂໍອຸທິດຜົນບຸນກຸສົນ ຜົນບຸນ ຄືກອງອັດຖະທັງສາມກອງນີ້ ກອງທີໜຶ່ງ ຈະຂໍອຸທິດໃຫ້ແກ່ດວງວິນຍານຂອງພໍ່ເຖົ້າຊຽງແດງ ແລະພໍ່ເຖົ້າໝາ ແລະແມ່ເຖົ້າກາສີ ໜຶ່ງກອງ. ກອງທີສອງ ຈະຂໍອຸທິດໃຫ້ແກ່ດວງວິນຍານຂອງພໍ່ວັນສີ ແລະແມ່ອູກອງ ໜຶ່ງກອງ. ກອງທີສາມ ຈະຂໍອຸທິດໃຫ້ແກ່ດວງວິນຍານຂອງລາວາວຫົວມອນ ຜູ້ເປັນນ້ອງແມ່ລາວາວ ໜຶ່ງກອງ ຂອງດວງວິນຍານພວກເຈົ້າທັງສີ່ ແມ່ມັນເນາະ ບໍ່ໄດ້ທັງເຈັດ ຫຼານແມ່ມັນເນາະ ບໍ່ແມ່ນສາມ ຄືສອງເນາະ ພວກເຈົ້າທັງເຈັດ ຈົ່ງພາກັນມາຫາເອົາ ຂອງອາຊາເອົາທຸກຕົນ ທີ່ລູກແລະຫຼານ ຄືພໍ່ຈັນຊູ ແມ່ຄຳສະໄໝ ພ້ອມດ້ວຍລູກເຕົ້າ ແລະຍາດພີ່ນ້ອງ ແລະອຸທິດໃຫ້ນີ້ ໃຫ້ເໝືອນດັ່ງພວກເຈົ້າທັງຫຼາຍໄດ້ກະທຳເອົາເອງນັ້ນເທີນ. ຖ້າຫາກວ່າດວງວິນຍານພວກເຈົ້າທັງຫຼາຍ ຫາກໄດ້ຮັບແລ້ວ ຖ້າໄດ້ຕົກທຸກ ຂໍໃຫ້ພົ້ນຈາກທຸກ, ຖ້າວ່າໄດ້ຄວາມສຸກແລ້ວ ຂໍໃຫ້ສຸກຍິ່ງໆຂຶ້ນໄປ ຕາບຕໍ່ເທົ່າເຂົ້າສູ່ພະນິບພານ ໃນອະນາຄົດຕະການເບື້ອງໜ້ານັ້ນເທີນ. ຂໍເດຊະ ຂໍເດຊະ ສ່ວນບຸນກຸສົນ ຜົນລະບຸນ ອັນມີເຈົ້າສັດທາ ໄດ້ເຮັດຕົ້ນກະລະພຶກໃຫຍ່ສາມຕົ້ນ, ຕົ້ນທີໜຶ່ງ ຂໍອຸທິດຝາກໃຫ້ແກ່ດວງວິນຍານຂອງພໍ່ເຖົ້າແກ້ວ ພິລົມ ແມ່ອູອ່ອນ ໜຶ່ງຕົ້ນ, ຕົ້ນທີສອງ ຂໍອຸທິດຝາກໃຫ້ແກ່ດວງວິນຍານຂອງພໍ່ອູຫຼວງພົນ ແມ່ອູກອງ ໜຶ່ງຕົ້ນ, ຕົ້ນທີສາມ ຂໍອຸທິດໃຫ້ພໍ່ອູຈັນມາ ແມ່ສີແກ້ວ ໜຶ່ງຕົ້ນ. ອັນມີລຸງເຄນປານ ໃຫ້ລຸງເຄນ ໜຶ່ງຕົ້ນ. ຜູ້ເຮັດ ແຕ່ວ່າເອີ ບໍ່ອ່ານ ອັນນີ້ພໍ່ຈັນຊູ ຂໍເດຊະ ຂໍເດຊະ ສ່ວນບຸນກຸສົນ ຜົນລະບຸນ ເຈົ້າສັດທາ ໄດ້ເຮັດຕົ້ນກະລະພຶກ ອັນມີພໍ່ອູຈັນຊູ ແມ່ອູຄຳສະໄໝ ພ້ອມດ້ວຍລູກຫຼານ ໄດ້ເຮັດຕົ້ນກະພຶກ ຂໍອຸທິດຝາກໃຫ້ແກ່ດວງວິນຍານຂອງແມ່ອູແພງໜຶ່ງຕົນ ໃຫ້ພໍ່ອູພັນ.